ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຄະນະ ລົງມາເຄື່ອນໄຫວຕິດຕາມຊຸກຍູ້ ແລະ ເຮັດວຽກຢູ່ແຂວງໄຊສົມບູນ ທີ່ເຂດແດນໄຊສົມບູນຫາແຂວງຊຽງຂວາງ. ທ່ານ ໄຊສົມພັນ ລີເຕັງເບຍຈື ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງໄຊສົມບູນ ພ້ອມດ້ວຍຄະນະ ແລະ ພາກສ່ວນທີ່ກ່ຽວຂ້ອງຂອງແຂວງ ໄດ້ຕ້ອນຮັບທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຄະນະ ທີ່ໄດ້ເດີນທາງເຄື່ອນໄຫວຊຸກຍູ້ ແລະ ເຮັດວຽກຢູ່ແຂວງທີ່ເຂດແດນແຂວງໄຊສົມບູນຫາຊຽງຂວາງ. ໂອກາດນີ້ ທ່ານ ເຫຼັກໄຫຼ ສີວິໄລ ພ້ອມດ້ວຍຄະນະ ຍັງໄດ້ລົງຕິດຕາມກວດກາເສັ້ນທາງແຕ່ເມືອງທ່າໂທມຫາເມືອງອະນຸວົງ ແຂວງໄຊສົມບູນ ຕາມແຕ່ລະຈຸດອີກດ້ວຍ. ຈາກນັ້ນກໍໄດ້ເດີນທາງເຂົ້າພົບການນຳແຂວງໄຊສົມບູນ ໂດຍການຕ້ອນຮັບຂອງທ່ານ ພອຍຄຳ ຮຸ່ງບຸນยวງ ເລຂາຄະນະບໍລິຫານງານພັກແຂວງໄຊສົມບູນ ພ້ອມດ້ວຍຄະນະໃຫ້ການຕ້ອນຮັບຢ່າງອົບອຸ່ນ. ໂອກາດນີ້ ທ່ານ ເຫຼັກໄຫຼ ສີວິໄລ ໄດ້ແຈ້ງຈຸດປະສົງຂອງການລົງມາເຄື່ອນໄຫວຊຸກຍູ້ ແລະ ເຮັດວຽກຢູ່ແຂວງໄຊສົມບູນຄັ້ງນີ້ ກໍເພື່ອເປັນການຕິດຕາມ ແລະ ຊຸກຍູ້ວຽກງານຂະແໜງໂຍທາທິການ ແລະ ຂົນສົ່ງແຂວງໄຊສົມບູນ ກ່ຽວກັບບັນດາເສັ້ນທາງຕ້ານເຈື່ອນ ແລະ ນ້ຳປະປາ, ໂຄງການກໍ່ສ້າງພື້ນຖານໂຄງລ່າງ, ຄວາມຄືບໜ້າການກໍ່ສ້າງ ແລະ ສ້ອມແປງເສັ້ນທາງແຕ່ແຂວງຫາເມືອງ ທີ່ພວມຈັດຕັ້ງປະຕິບັດຢູ່ພາຍໃນແຂວງ, ຊຸກຍູ້ການສ້າງຕາໜ່າງຄົມມະນາຄົມໃຫ້ສາມາດເຊື່ອມຈອດລະຫວ່າງເມືອງຫາເມືອງ ແລະ ແຂວງຫາແຂວງ ໃຫ້ມີຄວາມສະດວກສະບາຍຂຶ້ນກວ່າເກົ່າ. ໂອກາດດັ່ງກ່າວຍັງໄດ້ພົບປະໂອ້ລົມພະນັກງານຫຼັກແຫຼ່ງພະແນກໂຍທາທິການ ແລະ ຂົນສົ່ງແຂວງໄຊສົມບູນ. ໃນຕອນບ່າຍຂອງວັນດຽວກັນ, ໂດຍການເປັນປະທານຂອງທ່ານ ເຫຼັກໄຫຼ ສີວິໄລ, ມີຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ຫົວໜ້າຫ້ອງການກະຊວງ, ຫົວໜ້າກົມ, ຮອງກົມ, ຕະຫຼອດຮອດພະນັກງານຫຼັກແຫຼ່ງຂັ້ນແຂວງ, ຂັ້ນເມືອງຫາເມືອງເຂົ້າຮ່ວມ. ໂອກາດນີ້ ທ່ານ ໄຊສົມພັນ ລີເຕັງເບຍຈື ໄດ້ຜ່ານບົດລາຍງານຫຍໍ້ຂອງພະແນກໂຍທາທິການ ແລະ ຂົນສົ່ງ, ເຊິ່ງປັດຈຸບັນລະບົບຕາໜ່າງເສັ້ນທາງທົ່ວແຂວງໄຊສົມບູນ ລວມມີຄວາມຍາວທັງໝົດ 1,472 ກວ່າກິໂລແມັດ, ທຽບໃສ່ປີ 2020 ເພີ່ມຂຶ້ນ 298.19 ກິໂລແມັດ. ໃນນັ້ນມີທາງປູເບຕົງ, ທາງປູຢາງ, ທາງປູແຮ່ ແລະ ທາງທະລຸໜ້າ, ທາງດິນທຳມະຊາດ. ທາງຫຼວງແຫ່ງຊາດພວມດຳເນີນການກໍ່ສ້າງ ແລະ ສ້ອມແປງລວມມີສາມເສັ້ນທາງຄື ທາງ 5A 5B ແລະ 1D ລວມຍາວທັງໝົດ 303.80 ກິໂລແມັດ, ລວມມີຫ້າສັນຍາ, ມູນຄ່າ 41 ຕື້ກວ່າກີບ, ຄວາມຄືບໜ້າສະເລ່ຍ 72.9 ສ່ວນຮ້ອຍ. ທາງຫຼວງທ້ອງຖິ່ນ, ທາງເທດສະບານ ແລະ ຕ້ານເຈື່ອນ ພວມດຳເນີນການກໍ່ສ້າງໃນທົ່ວແຂວງລວມມີ 17 ໂຄງການ, ລວມມູນຄ່າ 622.6 ຕື້ກວ່າກີບ, ຄວາມຄືບໜ້າສະເລ່ຍເທົ່າກັບ 48.3 ສ່ວນຮ້ອຍ. ບັນດາເສັ້ນທາງທີ່ໄດ້ເຊັນ MOU ການລົງທຶນຮູບແບບ BOT ຜ່ານແຂວງໄຊສົມບູນມີສີ່ໂຄງການ, ໂຄງການຟື້ນຟູ ແລະ ບູລະນະສ້ອມແປງໃນຮູບແບບປະສົມປະສານມີໜຶ່ງໂຄງການ. ໂຄງການນຳໃຊ້ກອງທຶນຂອງແຂວງມີໜຶ່ງໂຄງການ, ສີ່ສັນຍາ. ຈາກນັ້ນບັນດາຜູ້ເຂົ້າຮ່ວມກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນຕື່ມອີກ. ໂອກາດນີ້ຍັງໄດ້ມອບຄອມພິວເຕີຈຳນວນສອງຊຸດ ແລະ ເງິນສົດ 25 ລ້ານກີບໃຫ້ກັບພະແນກໂຍທາທິການ ແລະ ຂົນສົ່ງແຂວງອີກດ້ວຍ. ນອກນີ້ຍັງໄດ້ລົງເຄື່ອນໄຫວຕິດຕາມຊຸກຍູ້ບັນດາໂຄງການໃນເທດສະບານແຂວງໄຊສົມບູນ, ເສັ້ນທາງຕ້ານເຈື່ອນ, ນ້ຳປະປາຕື່ມອີກ.